ຕໍ່ຈາກເມື່ອກີ້ເນາະທຸກຄົນ ບັດນີ້ລົງມາທາງລຸ່ມກໍປະມານນີ້ແຫຼະ ເມື່ອກີ້ຢູ່ທາງເທິງເນາະ. ນີ້ລົງມາທາງລຸ່ມ ກາງຄືນກໍຈະປະມານນີ້ ຢູ່ເຂດນີ້ເດ້. ໂອ້ ຜູ້ສາວນີ້ຫຼາຍເດ້ ຜູ້ສາວນ້ອຍ. ໂອ້ ເປັນໄອ. ໂອ້ ລົດຫຼາຍເນາະ. ພາເລາະໃນຕອນກາງຄືນ. ເລາະລົງມາທາງລຸ່ມຕໍ່ປະມານນີ້. ປ້ຳນ້ຳມັນນີ້ເຂົາເຈົ້າເຮັດໃໝ່ແລ້ວເປັນປະມານນີ້ເນາະ. ໂອ້ ງາມເນາະ. ໄຊນາທາວໃນຍາມຄ່ຳຄືນ. ກອກໆ ກອກໆ ມາຫຍັງກັນເລີຍ ຜູ້ຄົນ ຜູ້ແຊ ຜູ້ສາວ. ທາງອອກນະ. ຫຼາຍເນາະ ລົດເລີຍ. ໂອ້ ກິນເດີ ນີ້ໄປ. ເຂົ້າໄປໃນໜອງຈຽງ ມື້ໜ້າຈຶ່ງເຂົ້າ ມື້ນີ້ຜ່ານໄປທາງນີ້. ຍາມກາງຄືນ. ມັນຫຍັງຕຳເນາະ. ໂອ້ ຮ້ານຕົວນີ້ຄົນມັນຫຼາຍເນາະ ເລິກມາ ຄ່ຳມາ ກໍສວຍ ເປັນກາງຄືນເຕັມ ຊິນດາ ເທົ່ານີ້. ເຂດນີ້ກໍ ໂອ້ ຫຼາຍບັນຍາກາດ ມີຮ້ານຈີນຄືກັນ ແຖວນີ້ກໍຈີນມາຢູ່ຫຼາຍ ແຖວນີ້ກໍໄດ້. ຝົນມັນຄືຊິບໍ່ຕົກບໍ່ເນາະທຸກຄົນ. ເມື່ອກີ້ນີ້ເຮົາວ່າຊິໄປກິນອັນນັ້ນຫັ້ນແຫຼະ ກິນແມ່ນຫຍັງເກາະ ກິນເບຍຢູ່ສົມດາວຫັ້ນ ໝູ່ເພິ່ນບໍ່ໄປຊ້ຳ ປ່ຽນແຜນຊ້ຳ. ລາວພັກເບຍເດ້ເນາະ ລາວກໍໄປຫຼັກ ໄປປາກສາບເນາະ ປາກສາບຢູ່ທາງຫຼັກ 21 ພຸ້ນແຫຼະ ຫຼັກ 21 22 ພຸ້ນນະ ທາງເຂດອັນນ່າ ເມືອງໄຊທານີ ທາງເຂດອັນນ່າ ເມືອງ ເຂດສະໜາມກິລາຫຼັກ 16 ພຸ້ນແຫຼະ. ໄປເຮົາກໍມາລໍຖ່າຍຄລິບຕໍ່ເລີຍຊະ. ບ່າວມາສວຍລາວໂທມາຈັນວ່າຊິໄປເນາະ ລາວບໍ່ໄປແລ້ວ ເຮົາກໍໄປຖ່າຍຄລິບຕໍ່. ໄປທາງນີ້ເລີຍບາດນີ້ນະ. ໂອ້ໂຫ ໄປທາງນີ້ຊະ ລົງທາງນີ້. ໂອ້ ອັນນີ້ຮອດຖະໜົນສຸພານຸວົງແລ້ວ ລຽບໄປທາງແຄມຂອງເນາະ ເບິ່ງຊົມວິວແຄມຂອງໃນ ຍາມກາງຄືນທຸກຄົນ. ວຽງຈັນຍາມຄ່ຳຄືນ. ອັນນີ້ເຂດບ້ານວັດໄຕ ເຂດບ້ານອາກາດ ເຂດນີ້ນະ. ສອງຂ້າງທາງນີ້ກິດຈະການຫ້າງຮ້ານຫຼາຍ. ມັນມີຫ້ອງໜຶ່ງຢູ່ທາງໜ້ານີ້ ເຮົາບໍ່ເຄີຍເຂົ້າໄປເນາະ. ມື້ນີ້ລອງເຂົ້າໄປເບິ່ງຕອນກາງຄືນ ເຂົ້າໄປແລ້ວກໍລ້ຽວອອກມາເນາະ. ນີ້ບ້ານອາກາດນີ້ນະ ມັນມີຫ້ອງໜຶ່ງຢູ່ທາງໜ້າເຮົານີ້. ຂີ່ກາຍໄປກາຍມາຕະຫຼອດເດ້ທຸກຄົນ ແຕ່ວ່າບໍ່ໄດ້ເຂົ້າ. ຢູ່ທາງໃດອະ? ຢູ່ບ່ອນແຍກທາງໜ້ານີ້ບໍ? ຊິບໍ່ມີໝາບໍລະ? ລົດຈັກນີ້ບໍ່ເປັນຫຍັງເນາະ ໄຄກວ່າລົດຖີບ ລົດຖີບມັນເຫົ່າດີ ແຕ່ວ່າລົດຈັກນີ້ມັນກໍບໍ່ສູ້ເຫົ່າດອກ ຕົວໝາກໍໄດ້. ນີ້ແຖວນີ້ແຫຼະ ເບິ່ງກັນເດີ ບ່ອນໃດວະ? ພາເຂົ້າໄປເບິ່ງ. ນີ້ໆໆ ຮອດນີ້ ຮອດນີ້ບໍ? ນີ້ຮອດນີ້ ໄປກາຍມາກາຍຕະຫຼອດເດ້. ຫ້ອມບ້ານອາກາດ ຫ້ອມສອງ. ນີ້ເປັນຊຸມຊົນນະ ເຂົ້າມາເນາະ ບ້ານອາກາດຫ້ອມສອງ. ເຮົາເບິ່ງນີ້ມັນຄືຊິຕັນເດ້ ສອງຂ້າງນີ້ບ້ານເຮືອນຄົນຕັນ ຕັນ ຕັນປຶກເລີຍ ແບບບໍ່ມີດິນວ່າງເລີຍ. ໄປທາງໜ້ານີ້ໜ້າຈະຕັນແຖວໆນີ້. ໄປ ໂອ້ ເພິ່ນໃສ່ຄື້ນຫຼາຍເນາະ ອັນນີ້ລົດແລ່ນໄວບໍ່ໄດ້ເດ້. ເປັນຊຸມຊົນເຂົ້າມາທຸກຄົນ. ໂອ້ ຟ້າຝົນມັນຊິບໍ່ລົງບໍ່ເນາະ ຫຼືວ່າເປັນແບບນັ້ນວະ? ຊິຕັນບໍ່ທຸກຄົນ? ລອງໄປເບິ່ງ. ຄັນບໍ່ຕັນເຮົາກໍສອດອອກທາງນັ້ນເລີຍ ຖ້າມັນຕັນເຮົາກໍກັບຄືນມາ. ຮູ້ສຶກວ່າບໍ່ມີຕົວໝາ ເຮົາຄິດວ່າມັນຊິມີຕົວໝານະ ຜ່ານເຂົ້າມາແບບນີ້. ຕັນແລ້ວເນາະ. ຕັນແທ້ນີ້ບໍ? ບ່ອນນີ້ແຫຼະ ສຸດ. ໄປທາງນີ້ໄດ້ຕໍ່. ໂອ້ ທາງນີ້ເນາະ. ປະມານນີ້ ເຂົ້າມາຕັນເນາະ ຫ້ອມສອງບ້ານອາກາດ. ອອກໄປຄືນເລີຍບາດນີ້. ນີ້ ຫຼືວ່າໄປທາງຫ້ອມນີ້ໄດ້ວະ? ອໍ ເຮືອນເຂົາເຈົ້າຕິ. ເປັນແບບເຮືອນດັ້ງເດີມຫຼາຍເນາະ ແບບເຮືອນເຂົາເຈົ້າຢູ່ດົນມາແລ້ວຫັ້ນນະ. ເປັນຄົນເຮືອນພື້ນຖານແບບມາແຕ່ດົນແລ້ວ ບາງຫຼັງກໍບໍ່ມີຄົນຢູ່ ໜ້າຈະຍ້າຍໄປຢູ່ເຂດອື່ນ. ຫ້ອມສອງບ້ານອາກາດນີ້ ພາເຂົ້າມາເບິ່ງບັນຍາກາດໃນຍາມກາງຄືນເນາະ. ເຮົາຂີ່ລົດກາຍໄປກາຍມາຢູ່ເຂດນີ້ຢູ່ ວິບແວບວິບແວບ ແຕ່ວ່າຊິເຂົ້າມາເບິ່ງເມື່ອໃດກໍບໍ່ໄດ້ເຂົ້າມາ. ມາມື້ນີ້ກໍເລີຍຄິດອອກ ຜ່ານເຂົ້າມາໃຫ້ໄດ້ເບິ່ງ. ອັນນີ້ເປັນບັນຍາກາດສົດໆ ທີ່ເຮົາເຂົ້າມາເກັບໃຫ້ບັນດາທ່ານໄດ້ເບິ່ງໄດ້ຊົມ. ອອກໄປແລ້ວເດ້ບັດນີ້ນະ. ຫ້ອມສອງບ້ານອາກາດ. ໄປຕໍ່. ນີ້ບໍ່ມີອັນນ່າ ບໍ່ມີໄຟແດງ ມີແຕ່ເພິ່ນບໍ່ເປີດນະ ເພິ່ນເປີດໄຟແມບໆໄປ. ເຮົາຈະລ້ຽວທາງໜ້ານີ້ ມີບ່ອນໂຄ້ງກັບທາງໜ້ານີ້. ໄປທາງເທິງພຸ້ນເລີຍເນາະ ຕໍ່ໄປໃສ່ອັນນ່າ ເຂດ ໂອ້ ລົດຕິດຫຼາຍເນາະ. ໂອ້ໂຫ ແອບທາງນີ້ໄດ້ບໍ່? ລົດຕິດ. ໂອ້ ລົດຫຼາຍ. ປະ ຄລິບນີ້ ຫຼືວ່າຊິຕໍ່ເຮັດເປັນຄລິບໃໝ່ເລີຍເນາະ ຫຼືວ່າປິດຈຶ່ງເປີດໃໝ່. ໂອ້ ຢ່າມັນແຫຼະ ເຮັດເປັນຄລິບດຽວເລີຍແຫຼະ. ລົດຫຼາຍເດ້ ຕອນແລງມາເດີນຕິດ. ເຂົ້າໄປທາງໜ້ານີ້ເພິ່ນບໍ່ໄດ້ຂຽວ ທາງໜ້າເພິ່ນຂຽວແລ້ວບໍ? ທາງໜ້າເພິ່ນຂຽວແລ້ວ. ໂອ້ ລົດຫຼາຍເນາະ ບັນຍາກາດ. ໂອ້ໂຫ ລົດຕິດຫຼາຍທຸກຄົນ ເຂດມຸ່ງໜ້າລົງທາງສີໄຄ. ຕອນນີ້ປະມານ 7 ໂມງປາຍແລ້ວ. 7 ໂມງປາຍ. ໂອ້ ເບິ່ງແດ່ ເຂົາເຈົ້າຟັງເພງເນາະ. ໄປທາງໜ້ານີ້ລຽບໄປທາງແຄມຂອງ ໄປກ່ອນ. ກີ້ນີ້ເຮົາຖ່າຍຢູ່ເປັນພາບມຸມສູງເນາະ ຢູ່ເຂດຊັງຈຽງ ບາດນີ້ອອກມາເປັນພາບມຸມຕ່ຳຢູ່ທາງເຂດສີໄຄ ເຮົາລ້ຽວນີ້ລະ ເຂົ້າໄປຊອດໃສ່ທາງເສັ້ນທາງແຄມຂອງ. ເຂົ້ານີ້ເນາະ. ທາງໜ້ານີ້ກໍລຽບເສັ້ນທາງແຄມຂອງແລ້ວເດ້ບາດນີ້. ລືມເບິ່ງປ້າຍຫ້ອມ ເຮົາເຂົ້າມາເມື່ອກີ້ວ່າຫ້ອມໃດ. ແຕ່ວ່າເຂດນີ້ນີ້ເປັນທາງດີໝົດແລ້ວທຸກຄົນເອີຍ ເຂດນີ້ເປັນທາງເບຕົງ ເປັນທາງຄອນກຣີດໝົດແລ້ວ. ເມື່ອກີ້ເຮົາແປງມື ຫ້ອງການປົກຄອງບ້ານ ບ້ານທ່າພະທຸກຄົນ ເຂດນີ້ເດ້. ບ້ານທ່າພະ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ໂອ້ ເຮືອນຫຼັງນີ້ເພິ່ນໃຊ້ໄຟງາມໝົດ ໃກ້ຊິແລ້ວເດ້ ເຮັດໃໝ່ເນາະ. ງາມເລີຍ. ຈຸດທາງໜ້ານີ້ກໍຊອດໃສ່ແຄມຂອງແລ້ວ. ອໍ ເຮືອນຫຼັງນີ້ກໍບໍ່ງາມ. ນີ້ຊອດໃສ່ເຂດແຄມຂອງ ຮ້ານປີຮ້ານເປິງເນາະ ແຖວນີ້ ຂາຍຂອງຢູ່ຂອງກິນສຸກຕົວນີ້. ໂອ້ ໄຟທາງນີ້ມັນໄດ້ ທັນມີຮ້ານເລີຍນະ. ໂອ້ ທາງນີ້ມືດປິດເລີຍ. ຕ້ອງຂຶ້ນໄປຮ້ານນັ້ນບໍ? ຮ້ານບູຈີຫັ້ນບໍ? ໄປລອງເບິ່ງເນາະທຸກຄົນ. ມີຮ້ານອາຫານຕົວໜຶ່ງຂ້າງຫຼັງເຮົາທຸກຄົນ. ໂອ້ ເບິ່ງນັ້ນ ວ່າຊິຂຶ້ນໄປນັ່ງຈິບໆ ຈັກແກ້ວຈັກເລີຍ ເບົາໆເນາະ. ເຂົາເຈົ້າເປີດໃຫ້ເຊົ່າໃຫ້ຫຍັງໃນຮ້ານນະ. ໂອ້ ເບິ່ງນັ້ນຝັ່ງໄທ ໄຕ້ໄຟງາມຢູ່. ນ້ຳຂອງນີ້ກະຄ່ອນຂ້າງວ່າຫຼາຍຫັ້ນແຫຼະ ຊ່ວງນີ້ຝົນຕົກເນາະ ທາງພາກເໜືອໄຫຼເຂົ້າມາຫຼາຍຢູ່. ໂອ້ ຕອນນີ້ກໍແລ້ວຫຼາຍແລ້ວເດ້. ໂອ້ ເຢັນດີເດ້ຄົນເອີຍ ຍາມກາງຄືນແບບນີ້ນະ. ເສັ້ນທາງລຽບແຖວແຄມຂອງນີ້ ໂອ້ ຮ້ານນີ້ຄົນເຕັມເລີຍ. ຮ້ານອາຫານແບບນັ້ນບໍ ຮ້ານບູຈີນະ ຄົນເຕັມເລີຍ. ໂອ້ ຜູ້ສາວ ຜູ້ສາວ. ໂອ້ ເບິ່ງນັ້ນເນາະ. ໄດ້ມາພົບເທີທີ່ຫົວໃຈຄຳຕອບ. ໂອ້ ຄະລືຫາດເພິ່ນນີ້ບໍ່ໄດ້ເປີດໄຟເວີຍ ມືດ. ທາງຫຼັງຂອງໂຮງແຮມວັດໄຕເອຊີງາມເນາະ ຕົວນີ້ກໍດີ ຕົວນີ້ກໍງາມ. ຄະລືຫາດເພິ່ນນີ້ຍັງບໍ່ໄດ້ໄຕ້ໄຟ ຍັງບໍ່ແລ້ວເທື່ອເດ້. ໂອ້ ສີມືນີ້ປານີດປານອມຊັ້ນເລີຍ ປານີດເນາະ ປານີດປານອມ ປານີດປານອມ. ໜ້າຈະເປັນຄົນຫວຽດນາມແຫຼະ ສີມືເລື່ອງອັນນ່າ ປູນ ເລື່ອງໂບກ ເລື່ອງຊີມັງນີ້ນະ. ຄົນຫວຽດນາມນີ້ເຮົາຍອມຮັບເລີຍ ສີມືເຂົາເຈົ້ານີ້ມາດຕະຖານຫຼາຍເລີຍ ເລື່ອງກໍ່ສ້າງນີ້ ເຮົາຍອມຮັບເລີຍ ຄຸນນະພາບຂອງສີມືຂອງຄົນຫວຽດນາມ ເລື່ອງກໍ່ສ້າງເຮັດເຮືອນເຮັດຫຍັງນີ້ ມາດຕະຖານ. ໂອ້ໂຫ ເຢັນດີຂະໜາດທຸກຄົນ. ນີ້ເຮົາກໍໄດ້ຂີ່ແບບນີ້ແຫຼະເນາະ ບໍ່ໄດ້ໃສ່ໝວກກັນນັອກຊ້ຳ ວ່າຊິອອກມາໃກ້ໆຫັ້ນ ມາເຂົາເຈົ້າບໍ່ໄປ ແລ້ວເຮົາກໍມາເລາະແບບນີ້. ໂອ້ ອັນນີ້ນະ ຮ້ານຂາຍເຄື່ອງ ນ້ຳປັ່ນເນາະ ຊື້ອັນນ່າ ຊື້ເບຍໄປນັ່ງກິນຢູ່ອັນນ່າ ຊ້າງສາມຫົວບໍ ມັນມີບ່ອນນັ່ງເດ້ຫັ້ນນະ ນັ່ງເບິ່ງບັນຍາກາດຢູ່ຫັ້ນ ແລ້ວຈຶ່ງ ຈັກໜ້ອຍກໍໄປຂຶ້ນໄປນອນບໍ ບ່ອນໃດກໍວ່າຊິກິນ ແລ້ວບໍ່ໄປຈັກເທື່ອ ເວົ້າແລ້ວບໍ່ເຮັດ ໂອ້ຍ ເວົ້າ. ເມື່ອກີ້ເຮົາວ່າຊິລ້ຽວກັບຄືນໄປທາງນັ້ນແລ້ວ ແຕ່ວ່າມັນທາງລ່ອງ ມັນລ່ອງຂຶ້ນນະ ເຮົາເລີຍບໍ່ລ້ຽວຂຶ້ນມາ. ຄັນນັ່ງກິນຢູ່ຮ້ານນີ້ເພິ່ນບໍ່ຄືເດ້ ຄົນດຽວນີ້ເປັນຊົງລົງຊິງເລັງເລີຍ. ໂອ້ ນີ້ຮ້ານນີ້ສູງ ໂອ້ ຫຼາຍຮ້ານກິນດື່ມເນາະ. ຮ້ານເລືອດຮ້ານ ຮ້ານເລືອດຮ້ານ. ໂອ້ ຄົນຫຼາຍເນາະ. ເຫຼົ້າຮ້ານເບຍເຕັມ. ຍາມແລງມາລະຄົນມານັ່ງຊິວໆຢູ່ແຄມຂອງນີ້ແຫຼະ ຫຼາຍຢູ່. ກໍມີທັງຄົນວຽງຈັນແດ່ ຄົນທີ່ມາທ່ອງທ່ຽວມາຫຍັງແດ່ເນາະ. ຄົນພື້ນ ຄົນທ້ອງຖິ່ນເດ້ ຄົນທ້ອງຖິ່ນ ແລ້ວກໍຄົນທີ່ມາຈາກແຂວງອື່ນ ມີ ມາຢູ່ມາເຊົາ ມາເຮັດວຽກເຮັດການຢູ່ໃນນະຄອນຫຼວງວຽງຈັນນີ້ກໍມີ. ນີ້ເປີດໃໝ່ເວີຍ. ໂອ້ ໄຟແສງສີອອກມາທາງ. ນີ້ເປີດແລ້ວເດ້ ຕົວນີ້ຫຸ້ງແບບນີ້ເລີຍ. ໂອ້ ເປັນຮ້ານແບບນີ້ ເປັນຫຍັງ ເປັນໂຮງແຮມບໍ່ ເປັນຫຍັງ ເປັນຫຍັງ ມັນເປີດໃໝ່ເນາະ. ແຄມຂອງວຽງຈັນຍາມຄ່ຳແລງ ພາບັນດາທ່ານເລາະເບິ່ງເລາະຊົມ. ໂອ້ ນີ້ໄຕ້ໄຟມອບ ມອບ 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 ບຸບເຟ. ຕົວນີ້ນັ່ງຊິວໆ ຕົວນີ້. ອໍ ນ້ຳຂອງເຍີບ ເຍີບ ເຍີບຢູ່ພຸ້ນນະ. ໂອ້ ເຢັນດີເດ້ທຸກຄົນ ເຢັນດີ. ຟ້າລົມພັດເຢັນຈ້ວຍໆ. ໂອ້ ທາງນັ້ນ ອັນນີ້ຄືບັນຍາກາດສົດໆ ທຸກຄົນເອີຍ ພາເບິ່ງອັບເດດ ພາຊົມ ພາເບິ່ງອັບເດດ ພາຊົມ. ໂອ້ ຮ້ານອັນນີ້ກໍຄົນຫຼາຍເດ້ ເບິ່ງນີ້ ຮ້ານບຸບເຟ ເປັນຮ້ານບຸບເຟ. ຖ້າເຮົາມີເຮືອນຢູ່ແຖວນີ້ຄືຊິຄັກ ເປີດເຮັດເປັນຮ້ານອາຫານ ເຫັນເຂົາເຈົ້າເຮັດກໍຢາກເຮັດເນາະ. ຖ້າໄປເຊົ່າເຮັດນີ້ ໂອ້ ແພງທຸກຄົນເອີຍ ບໍ່ມີເງິນເຊົ່າ. ຖ້າເປັນເຮືອນຂອງເຮົາເອງນີ້ ໂອ້ ເຮັດໄດ້ຢູ່ ດິນເຮົາເດ້ ບໍ່ໄດ້ເສຍຄ່າເຊົ່າແລ້ວມັນໂອເຄຢູ່. ຖ້າເສຍຄ່າເຊົ່ານີ້ຢ້ານໄປບໍ່ລອດ. ໂອ້ ນີ້ກໍຄົນຫຼາຍເນາະ ປະດັບປະດາແຕ່ງຮ້ານງາມເລີຍ. ອັນນີ້ຂອງວິວບໍ ຄົນເຕັມເລີຍ. ອັນນີ້ກໍໄດ້ ນັ່ງຊິວໆ ຊົມແມ່ນ້ຳຂອງຍາມແລງ ຍາມຄ່ຳຄືນ. ໂອ້ ຄົນຈີນນີ້ຫຼາຍເນາະ ໄປທາງໃດກໍເຫັນ ຍ່າງຢູ່ເປັນຈຸດ ເປັນຈຸດ ເປັນຈຸດ. ຄົນຈີນນີ້ເຂົາເຈົ້າຢູ່ບ້ານເຂົາກໍເປັນຄົນທຳມະດາເນາະ ແຕ່ມາຢູ່ບ້ານເຮົາແລ້ວເປັນຄົນມີເງິນ. ໂອ້ ເງິນເດືອນເຂົາຫຼາຍເນາະ 10 20 ລ້ານຂຶ້ນເມືອ ທຽບໃສ່ຄົນລາວລະ 5-6 ລ້ານ. ຄ່າຄອງຊີບເຂົາເຈົ້າສູງ ແຕ່ລາຍຈ່າຍຂອງເຈົ້າກໍສູງຄືກັນເດ້ ບໍ່ແມ່ນຕ່ຳໆເດ້. ເຂົາເຈົ້າຫາຫຼາຍ ເຂົາເຈົ້າກໍຈ່າຍຫຼາຍໄປຕາມເສດຖະກິດຂອງເຂົາເຈົ້ານະ. ຄົນລາວຄືກັນ ຄົນລາວຫາໄດ້ສ່ຳນີ້ກໍຈ່າຍໄປຕາມເສດຖະກິດຂອງເຮົາ ແຕ່ວ່າມັນກໍບໍ່ຢາກລອດເດ້ ກໍພໍຈຸຈະຈຸຈະປະປົນກັນໄປ. ສົມມຸດເດືອນ 5 ລ້ານ 6 ລ້ານນີ້ ຊື້ຢູ່ກິນເອງນີ້ ໂອ້ ເງິນເຫຼືອນີ້ໜ້ອຍດຽວທຸກຄົນເອີຍ. ຖ້າເຮົາກິນຢ່າງປະຢັດນີ້ກໍພໍເຫຼືອຢູ່ປະມານລ້ານໜຶ່ງ ລ້ານປາຍ ຖ້າວ່າເກັບຫັ້ນນະ. ຖ້າບວກລົບຄູນຫານອອກມາແລ້ວ ຄັນສົມມຸດວ່າຜູ້ໃດມັກຫຼິ້ນມັກກິນນັ້ນ ໂອ້ ແລ້ວເລີຍ ເຫັນໂຮງແຮມ ໂອ້ ງາມ ໃສ່ໄຟເນາະ. ຜູ້ໃດມັກຫຼິ້ນມັກກິນນັ້ນ ໂອ້ ບໍ່ມີເງິນເກັບແຫຼະ. ບາງຄົນບາງເດືອນນີ້ກໍຕິດລົບຊະ. ບັນຍາກາດຍາມແລງວຽງຈັນບ້ານເຮົາ ລິມໂຂງວຽງຈັນ. ຕອນນັ້ນລົງໄປຮຸ່ງຈົນເຮືອນ ຈົນຮອດເຂດສວນເຈົ້າພຸ້ນນີ້. ຈະພວກເຮົາຊິໄປຮອດພຸ້ນແລ້ວບໍ່ນີ້? ໂອ້ຍ ເຂົາເຈົ້າຫາລົດມາຈອດ ເລີ່ມມາຈອດຫຼາຍເດ້ ເຂົາເຈົ້າມາກິນອາຫານຢູ່ນີ້. ຕົວນີ້ເປີດໃໝ່ເດ້ ຂອງຕຶກຕົວນີ້ເນາະ ເປັນຮ້ານອາຫານ. ຮ້ານອາຫານ. ໂອ້ ເລື່ອງຮ້ານອາຫານນີ້ ຖ້າໃດມີຊ່າງດີ ພໍ່ຄົວດີ ເຊຟຝີມືດີນີ້ ໂອເຄເນາະ. ຖ້າເຊຟບໍ່ດີ ຝີມືບໍ່ດີນີ້ກໍ ໂອ້ ຈະວ່າໄປບໍ່ລອດເດ້. ການບໍລິການນຳ ການບໍລິການຂອງພະນັກງານນຳ ພະນັກງານຮ້ານນະ. ອາດເນາະ ຖືກຫຼັກອະນາໄມ ພະນັກງານກໍບໍລິການດີ ແມ່ນຫຍັງປະມານນີ້ ກໍເປັນອີກປັດໄຈໜຶ່ງດຶງດູດລູກຄ້າເນາະທຸກຄົນ. ພະນັກງານຢູ່ພາຍໃນຮ້ານກໍໄດ້ ສຸພາບຮຽບຮ້ອຍ ເວົ້ານົວຫົວມ່ວນ ບໍລິການດີ. ອັນນີ້ແຫຼະເປັນສິ່ງທີ່ດຶງດູດເອົາລູກຄ້າ. ຍາມແລງລິມໂຂງວຽງຈັນ ແຖວນີ້ມີຮ້ານຄ້າຫຼາຍແຖວນີ້ ຮ້ານອາຫານ ຮ້ານອາຫານຕາມສັ່ງຕາມສັ່ງ. ຮ້ານລຽນຮ້ານ ຮ້ານລຽນຮ້ານເລີຍ. ຄືເຮົາເວົ້າແຖວນີ້ນັ້ນ ລ່ອງຂຶ້ນມານີ້ ລ່ອງໄປກໍໄດ້ ແຕ່ກໍມີຄົນເຂົາເຈົ້າລ່ອງ. ໂອ້ ຄົນລົງມາລົງນີ້ເລີຍ. ຫຼາຍເທື່ອຈັ່ງລົງໜ້າ ໂອ້ໂຫ ລົງມາທາງນີ້ ທາງໜ້າຮອດເຂດອັນນັ້ນລະ ຊິຊອດອອກເຂດທາງສາມຫົວ. ເຮົາວ່າຊິຊື້ເບຍຢູ່ນີ້ຈັກປ່ອງ ໄປນັ່ງກິນຊິວໆຢູ່ອັນ ແຄມຢູ່ສວນນັ້ນ ເຈົ້າຟ້າງຸ່ມ ນັ່ງຊົມວິວ. ໂອ້ ທາງນີ້ລົດທ່ອງທ່ຽວມາ ໂຮງແຮມນີ້ສູງເດ້ ນີ້ກໍໄດ້ ແຮມອາພາດເມັນ. ລົດບໍ່ກໍ ອັນນີ້ປ່ອງ 20 ປ່ອງ 21,000 ເນາະ. ກ່ຽວລົງໄປທາງນີ້ຊອດເອົາເບິ່ງນັ້ນເນາະ. ເຂົ້າລົງໄປທາງບ້ານສີຖາດ. ທາງໃນມີຮ້ານຊີ້ນດາດມີຫຍັງເດ້. ໂອ້ ປົກເຈັດແລ້ວ ປ່ອງໃຫຍ່ນີ້ ປ່ອງໜຶ່ງ 42,000 ກີບ ທຸກຄົນ ເຮົາຊື້ສອງປ່ອງ. ນີ້ເຂດບ້ານສີຖານ ເຂດນີ້ ໂອ້ ລົດຈອດຫຼາຍເວີຍ ເຂົາເຈົ້າມາກິນອາຫານຢູ່ນີ້. ນີ້ກໍມີຮ້ານອາຫານຄືກັນ. ຫ້ອມນີ້ແຫຼະ ຫ້ອມນີ້ແຫຼະ ທາງໜ້ານີ້ສອດໃສ່ເຂດອັນນ່າ ຊ້າງສາມຫົວ ເຂດອັນນ່າ ສວນພະຍາຟ້າງຸ່ມ. ເຮົາຊິໄປນັ່ງຢູ່ຫັ້ນເນາະ ຈິບໆຈັກໜ້ອຍແລ້ວກໍເມືອແລ້ວ ນອນແລ້ວ. ໂອ້ ເຢັນດີເດ້ທຸກຄົນເອີຍ. ໂອ້ ທາງນັ້ນເດ້ ເຮືອນລາວທິວ. ໂອ້ ຂ້າມໄດ້ຢູ່. ໂອ້ ນີ້ເພິ່ນຍັງບໍ່ໄດ້ມ້າງອອກເດ້ ອັນຄູອັນນີ້ນີ້. ໂອ້ ທ້ອງຟ້ານີ້ຄືຝົນຊິຕົກແມ່ນບໍ່ ຕອນນີ້? ອອກທາງນີ້ບາດນີ້. ນີ້ເປັນແລວທາງຂອງລົດເມຮະນີ້. ແຕ່ວ່າຈຸດນີ້ເພິ່ນຊິເອົາອອກບໍ່ ຫຼືຈັ່ງໃດເນາະ ອັນນີ້ນະ ຫຼືວ່າຊິເອົາອອກເປັນບາງຈຸດກໍບໍ່ຮູ້ຄືກັນເນາະ. ລໍຖ້າບາດເພິ່ນປັບປຸງຕົວຈິງເດ້ທຸກຄົນເອີຍ ວ່າຊິໄປໃນຮູບການໃດນະ. ແຕ່ມື້ສວຍນີ້ທາງອັນນັ້ນພັກ ໜ່ວຍງານທີ່ກ່ຽວຂ້ອງເພິ່ນກໍລົງແລ້ວເດ້ ສັງເກດການຢູ່ບ່ອນເຂດໜ້າວັດອົງຕື້ ວັດອິນແປງຫັ້ນນະ ເບິ່ງຈຸດທີ່ເພິ່ນຈະເອົາຮື້ຖອນຈຸດນັ້ນ ຈຸດນັ້ນຮູ້ວ່າຮື້ຖອນອອກເລີຍ ອັນນ່າ ສະຖານີລົດເມດ່ວນ BRT ຢູ່ກາງທາງຫັ້ນນະ ກໍຈະໜ້າຈະປ່ຽນໄປເຮັດເປັນຢູ່ແຄມທາງເອົາເນາະ. ນີ້ບັນຍາກາດທຸກຄົນ ແຕ່ວ່ານີ້ຢູ່ມີຊຸບເປີມາເກັດເດ້ ແລ້ວເບຍປ໋ອງນີ້ຢູ່ ບໍ່ວ່າຢູ່ຊຸບເປີມາເກັດເທົ່າໃດບໍ່ຮູ້ ເຮົາກໍໄດ້ ເຮົາໄປນັ່ງຢູ່ທາງໜ້ານີ້ຊະ ມັນໄດ້ບັນຍາກາດແບບບ້ານໆເຮົາ. ນີ້ ອັນນີ້ເປັນບ່ອນລົດເມດ່ວນຫັ້ນ ແລ່ນຫັ້ນ ແຕ່ວ່າຈຸດນີ້ບໍ່ແນ່ໃຈວ່າເພິ່ນຈະມ້າງອອກບໍ່ ຫຼືຈັ່ງໃດ ຫຼືວ່າມ້າງແຕ່ເຂດອັນນ່າ ເປັນບາງຈຸດກໍບໍ່ແນ່ໃຈຄືກັນເນາະ. ລໍຖ້າເບິ່ງບາດອັນນ່າ ເພິ່ນເຮັດມາຕົວຈິງພຸ້ນແຫຼະ ວ່າຈະໄປແບບໃດ. ໂອ້ ສວນນ້ຳພຸມັນປິດແລ້ວເນາະ. ປະມານນີ້ເດ້ທຸກຄົນ. ເອົາຢູ່ ເຂົ້າໄດ້ຢູ່ບັດນີ້. ເຈົ້າໄປເຂົ້າດ້ານນັ້ນພຸ້ນບໍ? ເຮົາເຫັນລົດເຂົາເຈົ້າເຂົ້າຢູ່. ໂອ້ ໄປທາງນັ້ນກໍໄດ້. ອໍ ນີ້ເປັນໂຮງແຮມລາວເທວວຽງຈັນ. ຍາມກາງຄືນຢູ່ເຂດນີ້ປະມານນີ້ແຫຼະທຸກຄົນ. ບັນຍາກາດຢູ່ທີ່ວຽງຈັນບ້ານເຮົາ. ນີ້ໃສ່ທຸງຊາດງາມເລີຍ. ເພິ່ນກຳລັງແປງເດ້. ອັນນີ້ຫຼຸບເດ້ທຸກຄົນ ຕອນເພິ່ນເຈາະສຸດແລ້ວ ຫຼຸບເປັນບາງບ່ອນ. ນີ້ໃສ່ທຸງຊາດຢູ່ເມືອງ ຍາມກາງຄືນ. ໂອ້ ນີ້ເປັນບ່ອນ ນີ້ຫຼຸບລົງເປັນແບບນີ້ເນາະ ດິນບໍ່ແໜ້ນເດ້ເນາະ. ໂຕເພິ່ນແກະສຸດແລ້ວນະ ເພິ່ນແກະແລ້ວເພິ່ນເອົາອັນສາຍໄຟລົງດິນນີ້ນະ ແລ້ວບາງຈຸດດິນມັນບໍ່ແໜ້ນ ມັນກໍເຮັດໃຫ້ມັນອ່ອນລົງນະ. ນີ້ ຈຸດນີ້ເພິ່ນເອົາຫຼັກໂຕນີ້ໃສ່ລົດເຂົ້າໄດ້. ເພິ່ນເອົາຫຼັກໂຕນີ້ອອກ ແຕ່ກ່ອນມີຫຼັກອັນລັດໆຢູ່ນີ້ ເຂົ້າບໍ່ໄດ້ເດ້. ໂອ້ ທາງນັ້ນງາມເລີຍ. ມານັ່ງຢູ່ນີ້ແຫຼະ. ຊົມວິວ. ໂອ້ ບັນຍາກາດດີເດີທຸກຄົນເອີຍ. ນັ່ງອັນນີ້ໄປຖ່າຍຄລິບມາລະ ວ່າຊິໄປຮ້ານກໍບໍ່ໄປ ເຮົາກໍມານັ່ງໂລດນີ້ໂລດແລ້ວ. ບ້ານໆດີເນາະ. ເບຍເຮົາສອງປ໋ອງ ໝົດຢູ່ປ໋ອງໜຶ່ງ. ເວລາຜູ້ທີ່ມີອາຍຸອັນນັ້ນຂຶ້ນໄປເດີທຸກຄົນເອີຍ ຈຶ່ງອັນກິນເດ້ເບຍນະ 18 ປີຂຶ້ນໄປເນາະ. ໂອ້ໂຫ ມັນຟົດ ປ໋ອງໜຶ່ງ 21,000 ກີບທຸກຄົນ. ເບຍລາວ ປ໋ອງໜຶ່ງ 21,000 500 ມິນລີລິດເນາະ. ເບຍລາວ ເບຍລາວ. ໂອ້ ຂົມ. ໂອ້ ທ້ອງເຟືອເນາະ ໄຫຼມາແບບນັ້ນທຸກຄົນ ເຫັນບໍ່? ເຮົາເປີດເປັນແບບນີ້ແລ້ວບໍ່? ນີ້ ໄຫຼແບບນີ້. ນີ້ເຟືອມີເມກມາແບບນີ້. ສວນສາທາລະນະພະຍາຟ້າງຸ່ມ ເຂດຊ້າງສາມຫົວເນາະ ໃນຍາມແລງໆ. ເຮົາມັນນັ່ງຈິບໆເບຍທຸກຄົນ ເບິດປ໋ອງໜຶ່ງແລ້ວກໍເມືອລະ. ໂອ້ ຂົມ ຂົມຄັກ ເຢັນ. ໂຕນີ້ຈະປຸກກໍບໍ່ແກະເບຍແກ້ວ. ເອົາ ຄລິບນີ້ປະມານນີ້ເນາະທຸກຄົນ. ຂອບໃຈທຸກທ່ານທີ່ເຂົ້າຮັບຊົມທຸກຄົນ. ເອົາໄວ້ພົບກັນໃໝ່ໃນຄລິບວິດີໂອຖັດໄປ. ແລງມື້ນີ້ປະມານນີ້ເນາະ. ແລງຂອງວັນທີ 30 ເດືອນ 9 2025 ທຸກຄົນເນາະ. ເອົາ ຂອບໃຈ ສະບາຍດີ.